ະບາຍດີທ່ານຜູ້ຟັງທີ່ເຄົາລົບທຸກທ່ານ. ພົບກັບລາຍການວິທະຍຸພາກພາສາລາວ ສະຖານີວິທະຍຸ FEBC. ລາຍການ 30 ນາທີຕໍ່ໄປນີ້ ຫວັງວ່າຈະເປັນປະໂຫຍດຕໍ່ທ່ານຜູ້ຟັງໃນການດຳເນີນຊີວິດ. ເມື່ອທ່ານຜູ້ຟັງໄດ້ຕິດຕາມລາຍການນີ້, ທ່ານກໍຈະມີຄວາມຫວັງ, ມີຄວາມສຸກໃນການດຳເນີນຊີວິດ. ເຊີນທ່ານຜູ້ຟັງຕິດຕາມໄດ້ດັ່ງຕໍ່ໄປນີ້. ພະຄຳຂອງພະເຈົ້າໄດ້ກ່າວວ່າ, ຄົນຊົ່ວຈະໄດ້ຮັບຜົນກຳຊົ່ວນຳສະໜອງ, ຄົນດີຈະມີບຳເໜັດຍ້ອນການດີທີ່ຕົນເຮັດນັ້ນ. ພະທຳສຸພາສິດ ບົດທີ 14 ຂໍ້ທີ 14. ສຸກສະບາຍດີພໍ່ແມ່ພີ່ນ້ອງ ທ່ານຜູ້ຟັງທີ່ເຄົາລົບຮັກທຸກທ່ານ. ພົບກັນອີກເຊັ່ນເຄີຍກັບລາຍການຊີວິດນີ້ຍັງມີຄວາມຫວັງ. ຂ້າພະເຈົ້າ ພອນປະເສີດ ຜູ້ດຳເນີນລາຍການ ຍິນດີຕ້ອນຮັບທ່ານຜູ້ຟັງເຂົ້າສູ່ລາຍການຂອງພວກເຮົາ. ເຊິ່ງລາຍການຂອງພວກເຮົາເປັນລາຍການທີ່ນຳສະເໜີໃຫ້ກັບພີ່ນ້ອງປະຊາຊົນລາວທຸກໆທ່ານ ທີ່ຈະໄດ້ຮັບພະພອນ, ໄດ້ຮັບຄວາມຮູ້, ໄດ້ຮັບກຳລັງໃຈ. ເພາະວ່າລາຍການຂອງພວກເຮົາໄດ້ນຳສະເໜີເລື່ອງລາວຈາກຄວາມຈິງ, ຈາກຄຳສອນຂອງພະເຈົ້າ. ເມື່ອທ່ານຜູ້ຟັງໄດ້ຮັບຟັງ, ທ່ານຜູ້ຟັງກໍຈະມີຊີວິດທີ່ມີຄວາມຫວັງ ແລ້ວກໍມີຊີວິດທີ່ມີພະລັງ, ມີຊີວິດທີ່ໄດ້ຮັບການປ່ຽນແປງໃໝ່, ທ່ານຜູ້ຟັງ. ເຊິ່ງໃນປັດຈຸບັນນີ້ ພວກເຮົາໄດ້ນຳສະເໜີມາເຖິງພາກສ່ວນພະທຳໂຍຮັນ, ເຊິ່ງເປັນພະທຳເຫຼັ້ມໜຶ່ງໃນພະຄຣິດທຳຄຳພີ, ເຊິ່ງເອີ້ນອີກຊື່ໜຶ່ງກໍຄືວ່າຂ່າວປະເສີດຂອງອົງພະເຢຊູເຈົ້າຜ່ານທາງທ່ານໂຍຮັນ. ທ່ານໂຍຮັນກໍເປັນສາວົກຄົນໜຶ່ງຂອງອົງພະເຢຊູເຈົ້າ. ຈຸດປະສົງເປົ້າໝາຍຂອງການຂຽນພະທຳໂຍຮັນ ເປັນການຢັ້ງຢືນວ່າພະເຢຊູເຈົ້າຊົງເປັນພະບຸດຂອງພະເຈົ້າ, ຜູ້ມາເກີດເປັນມະນຸດ ແລະ ຍອມຕາຍແທນບາບມະນຸດທຸກຄົນ. ຜູ້ທີ່ເຊື່ອວາງໃຈໃນອົງພະເຢຊູເຈົ້າກໍໄດ້ຮັບຊີວິດອັນຕະຫຼອດໄປເປັນນິດ, ຈະບໍ່ໄດ້ຖືກຕັດສິນລົງໂທດຕົກນະລົກບຶງໄຟ, ທ່ານຜູ້ຟັງ. ໃນພະທຳໂຍຮັນກໍເປັນການບັນທຶກ ແລ້ວກໍການບັນຍາຍເຖິງຄຳສອນຂອງອົງພະເຢຊູເຈົ້າ, ເຊິ່ງເລັງເຖິງວ່າພະອົງຊົງເປັນພະເຈົ້າແນວໃດ, ແລ້ວກໍການອັດສະຈັນຂອງອົງພະເຢຊູເຈົ້າທີ່ພະອົງໄດ້ຊົງກະທຳ, ເຊິ່ງມີເຈັດເລື່ອງດ້ວຍກັນ, ທ່ານຜູ້ຟັງ. ທ່ານຜູ້ຟັງທີ່ເຄົາລົບ, ໃນມື້ທີ່ຜ່ານມາ ພວກເຮົາໄດ້ຮັບຟັງນຳກັນໃນພະທຳໂຍຮັນບົດທີ 19 ທ່ານຜູ້ຟັງ, ເຊິ່ງເປັນຫົວຂໍ້ເລື່ອງທີ່ມີຊື່ວ່າ ການສິ້ນພະຊົນ ຫຼືວ່າການຕາຍຂອງອົງພະເຢຊູເຈົ້າ, ແລ້ວກໍການວາງພະສົບຂອງພະເຢຊູເຈົ້າຢູ່ໃນອຸໂມງ, ໝາຍເຖິງການຝັງພະເຢຊູເຈົ້າຢູ່ໃນອຸໂມງ, ທ່ານຜູ້ຟັງ, ເຊິ່ງພວກເຮົາໄດ້ຮຽນຮູ້ນຳກັນ. ແລະ ມື້ນີ້ເອງ ພວກເຮົາຈະຮັບຟັງໃນພະທຳໂຍຮັນບົດທີ 20 ເຊິ່ງເປັນຫົວຂໍ້ເລື່ອງທີ່ມີຊື່ວ່າ ພະເຢຊູເຈົ້າຊົງເປັນຄືນຈາກຄວາມຕາຍ, ທ່ານຜູ້ຟັງ. ຫຼັກຖານທີ່ຢັ້ງຢືນວ່າພະເຢຊູເຈົ້າຊົງເປັນຄືນຈາກຄວາມຕາຍນັ້ນກໍຄື ອຸໂມງຝັງສົບວ່າງເປົ່າ, ທ່ານຜູ້ຟັງ. ອຸໂມງຝັງສົບຂອງພະເຢຊູເຈົ້າວ່າງເປົ່າ, ພະສົບຂອງພະອົງບໍ່ໄດ້ຢູ່ນັ້ນ, ເພາະວ່າພະເຢຊູເຈົ້າຊົງເປັນຄືນຈາກຄວາມຕາຍໃນມື້ສາມຖ້ວນ. ແລ້ວກໍພະເຢຊູເຈົ້າຊົງປາກົດຕົວຕໍ່ໜ້າສາວົກຂອງພະອົງ, ຕໍ່ໜ້າຜູ້ທີ່ເຊື່ອວາງໃຈໃນພະອົງ, ທ່ານຜູ້ຟັງ. ໃນຊ່ວງທຳອິດຂອງມື້ນີ້ ພວກເຮົາຈະຮັບຟັງຕັ້ງແຕ່ຂໍ້ທີ 1 ເຖິງຂໍ້ທີ 10 ທ່ານຜູ້ຟັງ. ເຊິ່ງເປັນເຫດການທີ່ເກີດຂຶ້ນກໍຄືອຸໂມງວ່າງເປົ່າ, ເຊິ່ງໄດ້ປາກົດເລື່ອງລາວ ແລະ ເນື້ອໃນດັ່ງຕໍ່ໄປນີ້. ໃນເຊົ້າວັນອາທິດຂະນະທີ່ຍັງມືດຢູ່, ນາງມາຣີໄທມັກດາລາໄດ້ມາເຖິງອຸໂມງ ແລະ ນາງກໍເຫັນວ່າກ້ອນຫີນຖືກກຶ່ງອອກຈາກອຸໂມງແລ້ວ. ນາງຈຶ່ງໄປຫາຊີໂມນເປໂຕ ແລະ ສາວົກຄົນອື່ນທີ່ພະເຢຊູເຈົ້າຮັກນັ້ນ ແລ້ວບອກວ່າ, ພວກເຂົາໄດ້ເອົາພະສົບຂອງພະອົງເຈົ້າອອກຈາກອຸໂມງແລ້ວ, ແລະ ພວກເຮົາບໍ່ຮູ້ວ່າພວກເຂົາເອົາໄປໄວ້ໃສ. ແລ້ວເປໂຕກັບສາວົກຄົນອື່ນນັ້ນກໍອອກໄປທີ່ອຸໂມງ. ທ່ານທັງສອງແລ່ນໄປ, ແຕ່ສາວົກຄົນອື່ນແລ່ນໄວກວ່າເປໂຕ ມາຮອດອຸໂມງກ່ອນ. ລາວກົ້ມລົງເຫັນຜ້າປ່ານກອງໄວ້, ແຕ່ລາວບໍ່ໄດ້ເຂົ້າໄປທາງໃນ. ສ່ວນຊີໂມນເປໂຕແລ່ນມາຕາມຫຼັງ, ຈຶ່ງເຂົ້າໄປໃນອຸໂມງ. ລາວເຫັນຜ້າປ່ານກອງໄວ້ ແລະ ຜ້າພັນຫົວຂອງພະອົງບໍ່ໄດ້ກອງໃສ່ກັບຜ້າອື່ນໆ, ແຕ່ພັບໄວ້ຕ່າງຫາກ. ແລ້ວສາວົກຄົນອື່ນ ຜູ້ທີ່ມາຮອດກ່ອນນັ້ນ ກໍເຂົ້າໄປທາງໃນເໝືອນກັນ. ລາວໄດ້ເຫັນ ແລະ ໄດ້ເຊື່ອ. ໃນຂະນະນັ້ນ, ພວກເພິ່ນບໍ່ເຂົ້າໃຈໃນຂໍ້ພະຄຳພີທີ່ມີຂຽນໄວ້ວ່າ ພະອົງຈະຕ້ອງເປັນຄືນມາຈາກຕາຍ. ແລ້ວສາວົກທັງສອງກໍກັບຄືນເມືອບ້ານຂອງຕົນ. ທ່ານຜູ້ຟັງທີ່ເຄົາລົບ, ນີ້ກໍຄືເຫດການທີ່ເກີດຂຶ້ນ, ເຊິ່ງໄດ້ບອກວ່າອຸໂມງວ່າງເປົ່າ. ອຸໂມງນັ້ນກໍຄືເປັນອຸໂມງທີ່ ພວກເຂົາເຈົ້າໄດ້ວາງພະສົບຂອງອົງພະເຢຊູເຈົ້າຢູ່ໃນອຸໂມງນັ້ນ ແລ້ວກໍເອົາກ້ອນຫີນອັດປາກຖ້ຳໄວ້, ອັດປາກອຸໂມງໄວ້, ທ່ານຜູ້ຟັງ. ອັນທີ່ຈິງແລ້ວ ໃນພະທຳມັດທາຍ, ພະທຳມາລະໂກ ແລະກໍພະທຳລູກາ ກໍໄດ້ບັນທຶກໄວ້ເຊັ່ນດຽວກັນ ໃນການຝັງພະສົບຂອງອົງພະເຢຊູເຈົ້າ. ຫຼັງຈາກນັ້ນກໍມີທະຫານມາຍາມປາກອຸໂມງຝັງສົບຂອງພະເຢຊູເຈົ້າ, ທ່ານຜູ້ຟັງ, ເຊິ່ງຢູ່ໃນພະທຳມັດທາຍບົດທີ 27 ຕັ້ງແຕ່ຂໍ້ທີ 62 ເຖິງ 66. ໃນບ່ອນນີ້ໄດ້ບັນທຶກໄວ້ຢ່າງຊັດເຈນວ່າ, ວັນຕໍ່ມາເປັນວັນສະບາໂຕ, ພວກຫົວໜ້າປະໂລຫິດກັບພວກຟາຣິຊາຍໄດ້ໄປພົບປີລາດ ແລະ ເວົ້າວ່າ, ທ່ານເອີຍ, ຂ້າພະເຈົ້າຈື່ໄດ້ວ່າ ເມື່ອຄົນຫຼອກລວງຜູ້ນັ້ນຍັງມີຊີວິດຢູ່ ໄດ້ເວົ້າວ່າ, ຫຼັງຈາກ 3 ວັນແລ້ວ ເຮົາຈະເປັນຄືນມາສູ່ຊີວິດ. ດ້ວຍເຫດນັ້ນ, ຂໍທ່ານຈົ່ງອອກຄຳສັ່ງໃຫ້ວາງມາດຕະການເຝົ້າຍາມອຸໂມງຢ່າງເຂັ້ມງວດ ຈົນເຖິງວັນທີສາມ, ຢ້ານວ່າພວກສາວົກຂອງລາວຈະມາລັກເອົາສົບນັ້ນໄປ ແລ້ວມາບອກປະຊາຊົນວ່າລາວເປັນຄືນມາຈາກຕາຍ. ການຫຼອກລວງຄັ້ງສຸດທ້າຍນີ້ຈະຮ້າຍແຮງຍິ່ງກວ່າຄັ້ງທຳອິດ. ແລ້ວປີລາດຈຶ່ງບອກພວກເຂົາວ່າ, ພວກທ່ານມີທະຫານຍາມ, ຈົ່ງເອົາໄປຍາມອຸໂມງໃຫ້ດີຕາມຄວາມເຫັນຂອງພວກທ່ານ. ດັ່ງນັ້ນຄົນເຫຼົ່ານີ້ຈຶ່ງຈາກໄປ ແລ້ວໄດ້ຈັດວາງຄົນເຝົ້າຍາມປາກອຸໂມງໄວ້ຢ່າງເຂັ້ມແຂງ, ພ້ອມທັງຕີຕາປະທັບໃສ່ກ້ອນຫີນໄວ້ດ້ວຍ. ທ່ານຜູ້ຟັງທີ່ເຄົາລົບ, ນີ້ກໍຄືເຫດການທີ່ເກີດຂຶ້ນຫຼັງຈາກທີ່ພະເຢຊູເຈົ້າຊົງຕາຍ ແລ້ວກໍຫຼັງຈາກທີ່ຝັງສົບພະເຢຊູເຈົ້າ. ທ່ານຜູ້ຟັງ, ພວກເຮົາຈະເຫັນວ່າພວກຜູ້ນຳສາສະໜາຢິວ ຢ້ານວ່າພະສົບຂອງພະເຢຊູເຈົ້າຈະຖືກລັກໄປໂດຍສາວົກຂອງພະອົງ, ເຂົາເຈົ້າຈຶ່ງໄປຫາປີລາດເພື່ອໃຫ້ອອກຄຳສັ່ງໃຫ້ທະຫານໄປຍາມປາກອຸໂມງ, ທ່ານຜູ້ຟັງ. ແລ້ວກໍປີລາດກໍອະນຸຍາດໃຫ້, ຈຶ່ງມີທະຫານຍາມປາກອຸໂມງຝັງສົບຂອງພະເຢຊູເຈົ້າຕະຫຼອດ 24 ຊົ່ວໂມງ, ແລ້ວກໍມີການປະທັບຕາເທິງກ້ອນຫີນທີ່ອັດປາກອຸໂມງນັ້ນ, ທ່ານຜູ້ຟັງ. ເປັນການເຝົ້າຍາມຢ່າງເຂັ້ມງວດ, ຢ່າງເອົາໃຈໃສ່, ທ່ານຜູ້ຟັງ. ແລ້ວໃນພະທຳໂຢຮານບອກວ່າ ໃນຕອນເຊົ້າວັນອາທິດ ກໍຄືວັນທີສາມ, ທ່ານຜູ້ຟັງ, ອຸໂມງກໍວ່າງເປົ່າ, ເຊິ່ງນາງມາຣີໄທມັກດາລາ ໄດ້ມາທີ່ອຸໂມງຝັງສົບຂອງພະເຢຊູເຈົ້າ, ທ່ານຜູ້ຟັງ, ເພື່ອຈະເອົານ້ຳມັນຫອມມາຫົດສົງພະສົບຂອງພະເຢຊູເຈົ້າ. ເພາະວ່າຜ່ານວັນສະບາໂຕມາແລ້ວ, ວັນສະບາໂຕແມ່ນວັນເສົາ, ວັນອາທິດກໍເປັນວັນທີໜຶ່ງຂອງຄົນຢິວ, ທ່ານຜູ້ຟັງ. ແຕ່ເຫດການທີ່ເກີດຂຶ້ນກໍຄືວ່າອຸໂມງວ່າງເປົ່າ, ເຊິ່ງເປັນການຢັ້ງຢືນວ່າພະເຢຊູເຈົ້າບໍ່ໄດ້ຢູ່ໃນອຸໂມງນັ້ນແລ້ວ, ທ່ານຜູ້ຟັງ. ເຊິ່ງໃນພະທຳເຫຼັ້ມອື່ນ, ໂດຍສະເພາະພະທຳມັດທາຍ, ກໍໄດ້ບັນທຶກໄວ້ເຫດການທີ່ພະເຢຊູເຈົ້າຊົງເປັນຄືນຈາກຄວາມຕາຍ, ທ່ານຜູ້ຟັງ. ມີສິ່ງທີ່ອັດສະຈັນເໜືອທຳມະຊາດທີ່ເກີດຂຶ້ນ, ທ່ານຜູ້ຟັງ. ເຊິ່ງໃນພະທຳມັດທາຍບົດທີ 28 ຂໍ້ທີ 1 ເຖິງຂໍ້ທີ 4 ໄດ້ບອກວ່າ, ຫຼັງຈາກວັນສະບາໂຕນັ້ນເປັນວັນອາທິດ, ຕັ້ງແຕ່ເຊົ້າໃກ້ຕາເວັນຂຶ້ນ, ມາຣີໄທມັກດາລາ ແລະ ມາຣີຄົນໜຶ່ງອີກ ໄດ້ໄປເບິ່ງອຸໂມງ. ໃນທັນໃດນັ້ນກໍເກີດແຜ່ນດິນຫວັ່ນໄຫວຢ່າງຮ້າຍແຮງ. ມີເທວະດາຂອງອົງພະຜູ້ເປັນເຈົ້າຕົນໜຶ່ງໄດ້ລົງມາຈາກສະຫວັນ, ກຶ່ງກ້ອນຫີນອອກ ແລະ ນັ່ງຢູ່ເທິງກ້ອນຫີນນັ້ນ. ເທວະດາຕົນນີ້ມີລັກສະນະເໝືອນແສງຟ້າແມບ ແລະ ເຄື່ອງນຸ່ງກໍຂາວເໝືອນຫິມະ. ຝ່າຍພວກທະຫານຍາມອຸໂມງນັ້ນກໍສະທ້ານຢ້ານກົວຫຼາຍ ແລະ ໄດ້ກາຍເປັນເໝືອນຄົນຕາຍ. ທ່ານຜູ້ຟັງທີ່ເຄົາລົບ, ນີ້ກໍຄືເຫດການທີ່ເກີດຂຶ້ນ, ເຊິ່ງພະຄຳພີໄດ້ບັນທຶກໄວ້. ພະເຢຊູເຈົ້າໄດ້ສິ້ນພະຊົນ ຫຼືວ່າໄດ້ຕາຍໃນວັນສຸກ. ຫຼັງຈາກນັ້ນໃນວັນອາທິດ, ພະເຢຊູເຈົ້າກໍເປັນຄືນຈາກຄວາມຕາຍ. ເຫດການທີ່ເກີດຂຶ້ນກໍຄືວ່າ ມີເທວະດາຂອງອົງພະຜູ້ເປັນເຈົ້າລົງມາຈາກສະຫວັນ, ທ່ານຜູ້ຟັງ, ແລ້ວກໍມາກຶ່ງກ້ອນຫີນທີ່ອັດປາກອຸໂມງນັ້ນອອກ. ກ້ອນຫີນນັ້ນກໍເປັນກ້ອນຫີນທີ່ໜັກ, ທ່ານຜູ້ຟັງ. ກ້ອນຫີນນັ້ນກໍຖືກປະທັບກາໄວ້ ກໍຄືວ່າເປັນເຂດຫວງຫ້າມ, ເຂດທີ່ທະຫານເຝົ້າຍາມ, ຫ້າມໃຜຜູ້ໃດມາແຕະຕ້ອງ ຫຼືວ່າມາກຶ່ງກ້ອນຫີນອອກ, ທ່ານຜູ້ຟັງ. ແຕ່ວ່າເທວະດາຂອງພະເຈົ້ານັ້ນໄດ້ມາກຶ່ງກ້ອນຫີນອອກ, ເປັນການຢັ້ງຢືນວ່າພະເຢຊູເຈົ້າໄດ້ເປັນຄືນຈາກຄວາມຕາຍ, ທ່ານຜູ້ຟັງ. ພວກເຮົາຈະເຫັນວ່າໃນຂໍ້ທີ 3 ເທວະດາຂອງອົງພະຜູ້ເປັນເຈົ້ານັ້ນ ມີລັກສະນະເໝືອນແສງຟ້າແມບ ແລະ ເຄື່ອງນຸ່ງກໍຂາວເໝືອນຫິມະ, ໝາຍເຖິງເທວະດາຂອງພະເຈົ້ານັ້ນມີສະຫງ່າລາສີ, ທ່ານຜູ້ຟັງ, ຮຸ່ງເຮືອງເຫຼືອງເຫຼື້ອມ, ກໍຄືວ່າບໍ່ສາມາດເບິ່ງໄດ້, ແລ້ວກໍບັນດາທະຫານເຫັນກໍມີຄວາມຢ້ານກົວຕົກໃຈຫຼາຍ, ເຊິ່ງພະຄຳພີໄດ້ບອກວ່າ ແລະ ໄດ້ກາຍເປັນເໝືອນກັບຄົນຕາຍ, ທ່ານຜູ້ຟັງ. ອາການຂອງພວກທະຫານຍາມກໍຄືວ່າ ບໍ່ສາມາດເໜັງຕີງໄດ້ ເພາະວ່າຢ້ານກົວ ແລ້ວກໍແຂງຄືກັນກັບຄົນຕາຍ. ນັ້ນກໍຄືເຫດການທີ່ເກີດຂຶ້ນ ທ່ານຜູ້ຟັງ ທີ່ພະຄຳພີໄດ້ບັນທຶກໄວ້. ໃນພະທຳໂຢຮັນບົດທີ 20 ນີ້ ຂໍ້ທີ 2 ນາງມາຣີ ໄທມັກດາລາ ໄດ້ໄປທີ່ອຸໂມງຂອງພະເຢຊູເຈົ້າ ແລ້ວກໍເຫັນອຸໂມງເປີດອອກ ທ່ານຜູ້ຟັງ. ນາງຈຶ່ງໄປຫາຊີໂມນເປໂຕ ແລ້ວກໍໄປຫາສາວົກອີກຄົນໜຶ່ງທີ່ພະເຢຊູເຈົ້າຊົງຮັກ ແລ້ວບອກວ່າ ພວກເຂົາໄດ້ເອົາພະສົບຂອງພະອົງເຈົ້າອອກມາຈາກອຸໂມງແລ້ວ ແລະ ພວກເຮົາບໍ່ຮູ້ວ່າພວກເຂົາເອົາໄປໄວ້ໃສ. ທ່ານຜູ້ຟັງທີ່ເຄົາລົບ, ນີ້ກໍຄືຄຳລາຍງານຂອງນາງມາຣີ ໄດ້ໄປບອກຊີໂມນເປໂຕ ແລ້ວກໍບອກສາວົກຄົນໜຶ່ງທີ່ພະເຢຊູເຈົ້າຊົງຮັກ. ຄົນນັ້ນກໍຄືໂຢຮັນ ຜູ້ທີ່ຂຽນພະທຳໂຢຮັນນັ້ນເອງ ທ່ານຜູ້ຟັງ. ພະຄຳພີໄດ້ບອກວ່າ ແລ້ວສອງຄົນກໍຟ້າວແລ່ນໄປທີ່ອຸໂມງຂອງພະເຢຊູເຈົ້າ ແລ້ວກໍສາວົກທີ່ພະເຢຊູເຈົ້າຊົງຮັກນັ້ນກໍມາຮອດກ່ອນ, ແຕ່ລາວຢືນຢູ່ທາງນອກ ທ່ານຜູ້ຟັງ. ລາວຢືນຢູ່ທາງນອກອຸໂມງ ແລ້ວກໍບໍ່ເຫັນສົບພະເຢຊູເຈົ້າແທ້ໆ, ເຫັນແຕ່ຜ້າປ່ານກອງໄວ້. ສ່ວນຊີໂມນເປໂຕແລ່ນມາຕາມຫຼັງ ຈຶ່ງເຂົ້າໄປໃນອຸໂມງ. ລາວເຫັນຜ້າປ່ານກອງໄວ້ ແລະ ຜ້າພັນຫົວຂອງພະອົງບໍ່ໄດ້ກອງໃສ່ກັບຜ້າອື່ນໆ, ແຕ່ພັບໄວ້ຕ່າງຫາກ. ທ່ານຜູ້ຟັງທີ່ເຄົາລົບ, ໃນບ່ອນນີ້ພວກເຮົາຈະເຫັນວ່າ ເມື່ອເປໂຕມາຮອດອຸໂມງຝັງສົບຂອງພະເຢຊູເຈົ້າແລ້ວ, ເພິ່ນກໍແລ່ນເຂົ້າໄປທາງໃນ ແລ້ວກໍບໍ່ເຫັນພະສົບຂອງພະເຢຊູເຈົ້າແທ້ໆ, ເຫັນແຕ່ຜ້າພັນສົບຂອງພະອົງ ແລ້ວກໍຜ້າພັນຫົວຂອງພະອົງ ທ່ານຜູ້ຟັງ. ຜ້າພັນສົບນັ້ນກອງໄວ້ຕ່າງຫາກ, ແຕ່ຜ້າພັນຫົວຖືກພັບໄວ້ຕ່າງຫາກ ທ່ານຜູ້ຟັງ. ຂໍ້ຕໍ່ໄປບອກວ່າ ແລ້ວສາວົກຄົນອື່ນຜູ້ທີ່ມາຮອດກ່ອນນັ້ນກໍເຂົ້າໄປທາງໃນເໝືອນກັນ, ລາວໄດ້ເຫັນ ແລະ ໄດ້ເຊື່ອ. ໝາຍເຖິງໂຢຮັນຜູ້ຂຽນພະທຳເຫຼັ້ມນີ້ ໄດ້ເຫັນກັບຕາຂອງເພິ່ນ ແລ້ວກໍໄດ້ເຊື່ອ ແລ້ວກໍໄດ້ເປັນພະຍານຢ່າງເຕັມຮ້ອຍວ່າ ພະເຢຊູເຈົ້າບໍ່ໄດ້ຢູ່ໃນອຸໂມງແທ້ໆ. ຂໍ້ທີ 9 ຂໍ້ທີ 10 ໄດ້ບອກວ່າ ໃນຂະນະນັ້ນ ພວກເພິ່ນບໍ່ເຂົ້າໃຈໃນຂໍ້ພະຄຳພີທີ່ມີຄຳຂຽນໄວ້ວ່າ ພະອົງຈະຕ້ອງເປັນຄືນມາຈາກຕາຍ. ແລ້ວສາວົກທັງສອງກໍກັບເມືອບ້ານຂອງຕົນ. ທ່ານຜູ້ຟັງທີ່ເຄົາລົບ, ພວກເຮົາຈະເຫັນວ່າສາວົກທັງສອງກໍຄືເປໂຕກັບໂຢຮັນ ມາທີ່ອຸໂມງຝັງສົບຂອງພະເຢຊູເຈົ້າ, ແຕ່ບໍ່ເຫັນພະສົບຂອງພະເຢຊູເຈົ້າ. ພວກເພິ່ນກໍມີຄວາມງົງ, ກໍຍັງບໍ່ເຂົ້າໃຈວ່າ ຄຳກ່າວຂອງພະເຢຊູເຈົ້າທີ່ພະອົງຊົງສອນລ່ວງໜ້ານັ້ນວ່າ ພະອົງຈະຊົງເປັນຄືນຈາກຄວາມຕາຍໃນມື້ສາມຖ້ວນ, ເຂົາເຈົ້າຍັງບໍ່ເຂົ້າໃຈ ທ່ານຜູ້ຟັງ. ແຕ່ຂອບຄຸນພະເຈົ້າ, ຄວາມຈິງກໍຄືຄວາມຈິງ, ກໍຄືພະເຢຊູເຈົ້າຊົງເປັນຄືນຈາກຄວາມຕາຍ, ເຊິ່ງພວກເຮົາຈະຮັບຟັງໃນມື້ຕໍ່ໄປ, ການທີ່ພະເຢຊູເຈົ້າຊົງປາກົດຕົວຂອງພະອົງຕໍ່ໜ້າບັນດາສາວົກຂອງພະອົງ 11 ຄົນ ທ່ານຜູ້ຟັງ. ໃຫ້ພວກເຮົາພັກຟັງເພງຈາກລາຍການຂອງພວກເຮົາກ່ອນຈັກໜຶ່ງສຽງເພງ, ແລ້ວພວກເຮົາຈະມາຮັບຟັງນຳກັນໃນຊ່ວງຕໍ່ໄປ, ເຫດການທີ່ພະເຢຊູເຈົ້າຊົງສຳແດງພະອົງແກ່ນາງມາຣີໄທມັກດາລາ ທ່ານຜູ້ຟັງ. ພວກເຮົາຈະຮັບຟັງນຳກັນ. ຊີວິດນີ້ມີຄ່າພຽງດິນ ຈະຈົບສິ້ນໃນວັນສຸດທ້າຍ ໂລກເຮົາຈະຕ້ອງສະຫຼາຍໄປຕາມເວລາ. ພະອົງສ້າງເຮົາມີວິນຍານ ຕ້ອງກັບບ້ານເໝືອນດັ່ງເປັນມາ. ຢ່າເລື່ອນລອຍປ່ອຍເວລາໃຫ້ມັນເສຍໄປ. ພະເຈົ້າຮັກເຮົານັ້ນບໍ່ມີເຫດຜົນ ເຖິງຈະເປັນຄົນໃນຖານະໃດ ຈົ່ງຮູ້ເອົາໄວ້ ມີພະອົງທີ່ຍັງຄົງຮັກເຮົາ. ເຖິງແມ່ນຊີວິດເຮົາເຄີຍເປັນຈັ່ງໃດ ຜິດພັງພາດໄປບໍ່ໄດ້ຫົວຊາ ຂໍພຽງກັບມາ ພະອົງກໍພ້ອມອະໄພ. ບໍ່ມີສິ່ງໃດຈະມາກັ້ນກາງຄວາມຮັກຂອງພະອົງ ຈຶ່ງໄດ້ສະເດັດລົງມາ ພລີຊີວາເພື່ອໄຖ່ ຈາກສະຫວັນລົງມາສູ່ໄມ້ກາງແຂນ ຍອມຕາຍແທນແລ້ວຄືນມາໃໝ່ ຜູ້ເຊື່ອວາງໃຈ ໄດ້ມີຄວາມຫວັງຢູ່ໃນພະອົງ. ໃນວັນນີ້ໄດ້ຍິນຂ່າວແລ້ວ ຢ່າເປັນແນວເຊີນທ່ານຢ່າຊ້າ ພະອົງຍັງຄອງຫາ ພ້ອມໃຫ້ອະໄພ. ພະເຈົ້າຮັກເຮົາຍິ່ງກວ່າໃຜ ຢາກໃຫ້ເຮົາໄດ້ຊີວິດໃໝ່ ພຽງເຮົາເປີດໃຈໃຫ້ພະອົງຄອງ. ພະເຈົ້າຮັກເຮົານັ້ນບໍ່ມີເຫດຜົນ ເຖິງຈະເປັນຄົນໃນຖານະໃດ ຈົ່ງຮູ້ເອົາໄວ້ ມີພະອົງທີ່ຍັງຄົງຮັກເຮົາ. ເຖິງແມ່ນຊີວິດເຮົາເຄີຍເປັນຈັ່ງໃດ ຜິດພັງພາດໄປບໍ່ໄດ້ຫົວຊາ ຂໍພຽງກັບມາ ພະອົງກໍພ້ອມອະໄພ. ບໍ່ມີສິ່ງໃດຈະມາກັ້ນກາງຄວາມຮັກຂອງພະອົງ ຈຶ່ງໄດ້ສະເດັດລົງມາ ພລີຊີວາເພື່ອໄຖ່ ຈາກສະຫວັນລົງມາສູ່ໄມ້ກາງແຂນ ຍອມຕາຍແທນແລ້ວຄືນມາໃໝ່ ຜູ້ເຊື່ອວາງໃຈ ໄດ້ມີຄວາມຫວັງຢູ່ໃນພະອົງ. ພະເຈົ້າຮັກເຮົານັ້ນບໍ່ມີເຫດຜົນ ເຖິງຈະເປັນຄົນໃນຖານະໃດ ຈົ່ງຮູ້ເອົາໄວ້ ມີພະອົງທີ່ຍັງຄົງຮັກເຮົາ. ເຖິງແມ່ນຊີວິດເຮົາເຄີຍເປັນຈັ່ງໃດ ຜິດພັງພາດໄປບໍ່ໄດ້ຫົວຊາ ຂໍພຽງກັບມາ ພະອົງກໍພ້ອມອະໄພ. ບໍ່ມີສິ່ງໃດຈະມາກັ້ນກາງຄວາມຮັກຂອງພະອົງ ຈຶ່ງໄດ້ສະເດັດລົງມາ ພລີຊີວາເພື່ອໄຖ່ ຈາກສະຫວັນລົງມາສູ່ໄມ້ກາງແຂນ ຍອມຕາຍແທນແລ້ວຄືນມາໃໝ່ ຜູ້ເຊື່ອວາງໃຈ ໄດ້ມີຄວາມຫວັງ. ບໍ່ມີສິ່ງໃດຈະມາກັ້ນກາງຄວາມຮັກຂອງພະອົງ ຈຶ່ງໄດ້ສະເດັດລົງມາ. ແມ່ນແລ້ວ, ອົງພະເຢຊູເຈົ້າຊົງມາຈາກສະຫວັນ, ພະອົງຊົງຕາຍຢູ່ເທິງໄມ້ກາງແຂນ ແລະ ພະອົງຊົງເປັນຄືນຈາກຄວາມຕາຍໃນມື້ສາມຖ້ວນ. ຊີວິດຂອງພວກເຮົາທີ່ເຊື່ອວາງໃຈໃນພະອົງນັ້ນກໍມີຄວາມຫວັງໄດ້ຮັບການອະໄພຈາກພະອົງ. ທ່ານຜູ້ຟັງ, ພວກເຮົາຈຶ່ງມີຊີວິດໃໝ່, ດັ່ງບົດເພງທີ່ພວກເຮົາໄດ້ຟັງໄປແລ້ວນັ້ນ, ອົງພະເຢຊູເຈົ້າຊົງພ້ອມໃຫ້ອະໄພກັບພວກເຮົາ. ທ່ານຜູ້ຟັງ, ທ່ານຜູ້ຟັງທີ່ເຄົາລົບ, ມື້ນີ້ພວກເຮົາກຳລັງຮັບຟັງນຳກັນໃນພະທຳໂຢຮັນບົດທີ 20 ເຊິ່ງຊ່ວງທຳອິດພວກເຮົາໄດ້ຮັບຟັງແລ້ວ ໃນຂໍ້ທີ 1 ເຖິງຂໍ້ທີ 10 ເປັນຕອນທີ່ບອກວ່າ ອຸໂມງວ່າງເປົ່າ. ໝາຍເຖິງອຸໂມງຝັງສົບຂອງພະເຢຊູເຈົ້ານັ້ນວ່າງເປົ່າ, ບໍ່ມີພະສົບຂອງພະອົງຢູ່ໃນທີ່ນັ້ນ, ເປັນການຢັ້ງຢືນວ່າພະເຢຊູເຈົ້າຊົງເປັນຄືນຈາກຄວາມຕາຍແທ້ໆ, ທ່ານຜູ້ຟັງ, ຕາມຄຳໝັ້ນສັນຍາຂອງພະອົງ, ຕາມຄຳທຳນວາຍຂອງພະອົງທີ່ພະອົງບອກວ່າ ໃນມື້ສາມຖ້ວນພະອົງຈະຊົງເປັນຄືນຈາກຄວາມຕາຍ, ເປັນການຢັ້ງຢືນວ່າພະເຢຊູເຈົ້າຊົງເປັນພະເຈົ້າ ມີໄຊຊະນະເໜືອຄວາມຕາຍ, ເປັນພະເຈົ້າຜູ້ຊົງມີໄຊຊະນະເໜືອຄວາມບາບ, ມີໄຊຊະນະເໜືອອຳນາດຂອງຄວາມມືດຂອງຜີມານຊາຕານ. ການທີ່ພະເຢຊູເຈົ້າຊົງເປັນຄືນຈາກຄວາມຕາຍ ເປັນການຢັ້ງຢືນວ່າພະອົງຊົງເປັນເຈົ້າຂອງຊີວິດ. ທ່ານຜູ້ຟັງ, ສາມາດມອບຊີວິດໃຫ້ກັບຄົນທີ່ເຊື່ອວາງໃຈໃນພະອົງ ຈະໄດ້ມີຊີວິດນິລັນດອນ. ທ່ານຜູ້ຟັງ, ໃນເວລານີ້ໃຫ້ພວກເຮົາມາຮັບຟັງໃນຕອນທີ່ບອກວ່າ ພະເຢຊູເຈົ້າຊົງສຳແດງພະອົງແກ່ນາງມາຣີໄທມັກດາລາ. ທ່ານຜູ້ຟັງທີ່ເຄົາລົບ, ເປັນຫຍັງພະເຢຊູເຈົ້າຈຶ່ງສຳແດງພະອົງຕໍ່ກັບນາງມາຣີໄທມັກດາລາ? ກໍຍ້ອນວ່າພະອົງຢາກໃຫ້ຜູ້ທີ່ເຊື່ອວາງໃຈພະອົງນັ້ນ, ຢາກໃຫ້ຜູ້ທີ່ເຊື່ອວາງໃຈໃນພະອົງນັ້ນຮູ້ວ່າພະອົງຊົງເປັນຄືນຈາກຄວາມຕາຍແທ້ໆ, ແລ້ວກໍພະອົງຊົງເປັນພະເຈົ້າອົງຊົງຊີວິດຢູ່. ພະອົງບໍ່ແມ່ນຜີ, ທ່ານຜູ້ຟັງ, ແຕ່ພະອົງຊົງເປັນຄືນຈາກຄວາມຕາຍ. ເຊິ່ງໃນພະທຳມັດທາຍກໍໄດ້ບັນທຶກໄວ້, ພະທຳມາລະໂກກໍໄດ້ບັນທຶກໄວ້, ທ່ານຜູ້ຟັງ, ແລ້ວກໍໃນພະທຳໂຢຮັນນີ້ກໍໄດ້ບັນທຶກໄວ້ ຕັ້ງແຕ່ຂໍ້ທີ 11 ເຖິງຂໍ້ທີ 18 ເຊິ່ງໄດ້ກ່າວໄວ້ວ່າ, ຝ່າຍນາງມາຣີໄດ້ຢືນຮ້ອງໄຫ້ຢູ່ຂ້າງນອກອຸໂມງ. ໃນຂະນະທີ່ນາງກຳລັງຮ້ອງໄຫ້ຢູ່ນັ້ນ, ນາງໄດ້ກົ້ມຫຼຽວໄປທາງອຸໂມງ ແລະ ໄດ້ເຫັນເທວະດາສອງຕົນໃສ່ເຄື່ອງຂາວ ນັ່ງຢູ່ບ່ອນທີ່ພວກເຂົາວາງພະສົບຂອງພະເຢຊູເຈົ້າ, ຕົນໜຶ່ງຢູ່ເບື້ອງຫົວ ແລະ ຕົນໜຶ່ງຢູ່ເບື້ອງຕີນ. ເທວະດາທັງສອງໄດ້ຖາມນາງມາຣີວ່າ, ນາງເອີຍ, ເປັນຫຍັງເຈົ້າຈຶ່ງຮ້ອງໄຫ້? ນາງຕອບວ່າ, ເພາະພວກເຂົາໄດ້ເອົາພະສົບຂອງພະອົງເຈົ້າຂອງຂ້ານ້ອຍໄປແລ້ວ, ແລະ ຂ້ານ້ອຍບໍ່ຮູ້ວ່າພວກເຂົາເອົາໄປໄວ້ໃສ. ເມື່ອເວົ້າດັ່ງນັ້ນແລ້ວ, ນາງໄດ້ຫຼຽວຫຼັງມາເຫັນພະເຢຊູເຈົ້າຢືນຢູ່ທີ່ນັ້ນ, ແຕ່ນາງບໍ່ຮູ້ວ່າແມ່ນພະເຢຊູເຈົ້າ. ພະເຢຊູເຈົ້າຈຶ່ງຖາມນາງວ່າ, ນາງເອີຍ, ເປັນຫຍັງເຈົ້າຈຶ່ງຮ້ອງໄຫ້? ເຈົ້າຊອກຫາຜູ້ໃດ? ນາງຄິດວ່າເປັນຄົນຮັກສາສວນ, ນາງຈຶ່ງຕອບວ່າ, ທ່ານເອີຍ, ຖ້າທ່ານໄດ້ເອົາພະສົບຂອງເພິ່ນໄປ, ຂໍໃຫ້ຂ້ານ້ອຍຮູ້ແດ່ວ່າທ່ານເອົາໄປໄວ້ໃສ, ແລ້ວຂ້ານ້ອຍກໍຈະນຳເອົາພະສົບຂອງພະອົງອອກໄປ. ພະເຢຊູເຈົ້າຈຶ່ງກ່າວແກ່ນາງວ່າ, ມາຣີ. ນາງປິ່ນໜ້າມາຫາພະອົງ ແລະ ເວົ້າເປັນພາສາເຮັບເບຣີວ່າ, ຣັບໂບນີ, ແປວ່າພະອາຈານ. ພະເຢຊູເຈົ້າກ່າວກັບນາງວ່າ, ຢ່າສູ່ໜ່ວງໜ່ຽວເຮົາໄວ້ເທາະ, ເພາະເຮົາຍັງບໍ່ທັນຂຶ້ນໄປຫາພະບິດາເຈົ້າ. ແຕ່ໃຫ້ເຈົ້າໄປຫາພວກພີ່ນ້ອງຂອງເຮົາ ແລະ ບອກພວກເຂົາວ່າ, ເຮົາຈະຂຶ້ນເມືອຫາພະອົງຜູ້ເປັນພະບິດາເຈົ້າຂອງເຮົາ ແລະ ພະບິດາເຈົ້າຂອງພວກເຈົ້າ, ຈະເມືອຫາພະເຈົ້າຂອງເຮົາ ແລະ ພະເຈົ້າຂອງພວກເຈົ້າ. ດັ່ງນັ້ນນາງມາຣີໄທມັກດາລາຈຶ່ງໄປບອກຂ່າວນີ້ແກ່ພວກສາວົກວ່າ, ຕົນໄດ້ເຫັນອົງພະຜູ້ເປັນເຈົ້າ ແລະ ບອກພວກເພິ່ນຕາມທີ່ພະອົງໄດ້ບອກແກ່ນາງ. ທ່ານຜູ້ຟັງທີ່ເຄົາລົບ, ນີ້ກໍຄືເລື່ອງລາວເຫດການທີ່ພະເຢຊູເຈົ້າຊົງສຳແດງພະອົງແກ່ນາງມາຣີໄທມັກດາລາ, ທ່ານຜູ້ຟັງ. ເຊິ່ງເຫດການນີ້ກໍຄື ເມື່ອພະເຢຊູເຈົ້າຊົງເປັນຄືນຈາກຄວາມຕາຍໃນມື້ສາມຖ້ວນ, ກໍຄືໃນເຊົ້າວັນອາທິດ, ອຸມົງວ່າງເປົ່າ, ທ່ານຜູ້ຟັງ. ພະເຢຊູເຈົ້າບໍ່ໄດ້ຢູ່ໃນອຸມົງແລ້ວ, ພະອົງບໍ່ໄດ້ເປັນສົບ, ແຕ່ພະອົງຊົງເປັນຄືນຈາກຄວາມຕາຍ. ເປັນການຢັ້ງຢືນວ່າພະອົງຊົງເປັນພະເຈົ້າຜູ້ມີໄຊຊະນະເໜືອຄວາມຕາຍ, ທ່ານຜູ້ຟັງ. ນາງມາຣີ ຫຼືວ່າເວົ້າອີກຊື່ໜຶ່ງກໍຄືນາງມາຣີໄທມັກດາລາ, ທ່ານຜູ້ຟັງ, ເປັນຜູ້ທີ່ເຊື່ອວາງໃຈໃນອົງພະເຢຊູເຈົ້າ, ແລ້ວກໍນາງກໍເຫັນອຸມົງວ່າງເປົ່າ. ນາງບໍ່ໄດ້ຮູ້ເລີຍວ່າພະເຢຊູເຈົ້າຊົງເປັນຄືນຈາກຄວາມຕາຍແລ້ວ, ແຕ່ນາງຄິດວ່າສົບຂອງພະເຢຊູເຈົ້ານັ້ນຕ້ອງມີຄົນລັກເອົາໄປແນ່ນອນ, ທ່ານຜູ້ຟັງ. ນາງຈຶ່ງກົ້ມໜ້າຫຼຽວໄປທີ່ອຸມົງ, ນາງຮ້ອງໄຫ້ຢ່າງເສຍໃຈ. ແລ້ວກໍໃນຂະນະນັ້ນ, ເທວະດາສອງຕົນທີ່ນຸ່ງເຄື່ອງສີຂາວ, ທ່ານຜູ້ຟັງ, ກໍນັ່ງຢູ່ທີ່ບ່ອນທີ່ວາງພະສົບຂອງພະເຢຊູເຈົ້າຢູ່ໃນອຸມົງນັ້ນ, ຕົນໜຶ່ງຢູ່ທາງເບື້ອງຫົວ ແລະ ຕົນໜຶ່ງຢູ່ທາງເບື້ອງຕີນ, ທ່ານຜູ້ຟັງ. ເທວະດາສອງຕົນຈຶ່ງໄດ້ຖາມນາງມາຣີວ່າ, ນາງເອີຍ, ເປັນຫຍັງເຈົ້າຈຶ່ງຮ້ອງໄຫ້? ຄຳຕອບຂອງມາຣີກໍຄືວ່າ, ເພາະພວກເຂົາໄດ້ເອົາພະສົບຂອງອົງພະເຈົ້າຂອງຂ້ານ້ອຍໄປແລ້ວ, ແລະ ຂ້ານ້ອຍບໍ່ຮູ້ວ່າພວກເຂົາເອົາໄປໄວ້ໃສ. ທ່ານຜູ້ຟັງ, ນີ້ກໍຄືຄຳຕອບຂອງນາງມາຣີ. ນາງຍັງຄິດວ່າພະສົບຂອງພະເຢຊູເຈົ້ານັ້ນຖືກລັກໄປແລ້ວ, ທ່ານຜູ້ຟັງ. ໃນຄວາມເປັນຈິງແລ້ວ, ພະເຢຊູເຈົ້າຊົງເປັນຄືນຈາກຄວາມຕາຍ, ພະອົງຍັງຊົງມີຊີວິດຢູ່ໃນເວລານີ້, ທ່ານຜູ້ຟັງ. ຂໍ້ທີ 14 ເມື່ອເວົ້າດັ່ງນັ້ນແລ້ວ, ນາງໄດ້ຫຼຽວຫຼັງມາເຫັນພະເຢຊູເຈົ້າຢືນຢູ່ທີ່ນັ້ນ, ແຕ່ນາງບໍ່ຮູ້ວ່າແມ່ນພະເຢຊູເຈົ້າ. ພະເຢຊູເຈົ້າຈຶ່ງຖາມນາງວ່າ, ນາງເອີຍ, ເປັນຫຍັງເຈົ້າຈຶ່ງຮ້ອງໄຫ້? ເຈົ້າຊອກຫາຜູ້ໃດ? ທ່ານຜູ້ຟັງທີ່ເຄົາລົບ, ນາງມາຣີຍັງໂສກເສົ້າເສຍໃຈ, ຄິດວ່າພະສົບຂອງພະເຢຊູເຈົ້ານັ້ນຖືກລັກໄປ. ແຕ່ຜູ້ທີ່ກຳລັງສົນທະນາຢູ່ກັບນາງໃນເວລານີ້, ຜູ້ທີ່ຖາມນາງຢູ່ໃນເວລານີ້ກໍຄືພະເຢຊູເຈົ້າ, ຜູ້ຊົງເປັນຄືນຈາກຄວາມຕາຍນັ້ນເອງ, ທ່ານຜູ້ຟັງ. ນາງມາຣີຍັງບໍ່ເຂົ້າໃຈ ແລ້ວກໍບໍ່ຮູ້ວ່າເປັນພະເຢຊູເຈົ້າ. ນາງຄິດວ່າເປັນຄົນຮັກສາສວນ, ທ່ານຜູ້ຟັງ. ເຊິ່ງນາງຕອບວ່າ, ທ່ານເອີຍ, ຖ້າທ່ານໄດ້ເອົາພະສົບຂອງເພິ່ນໄປ, ຂໍບອກໃຫ້ຂ້ານ້ອຍຮູ້ແດ່ວ່າທ່ານເອົາໄປໄວ້ໃສ, ແລ້ວຂ້ານ້ອຍກໍຈະໄປນຳເອົາພະສົບຂອງພະອົງອອກໄປ. ທ່ານຜູ້ຟັງ, ນີ້ກໍຄືຄວາມຄິດຂອງນາງມາຣີ, ຄິດວ່າຜູ້ທີ່ສົນທະນາຢູ່ກັບນາງນັ້ນເປັນພຽງແຕ່ຄົນຮັກສາສວນ, ທ່ານຜູ້ຟັງ, ບໍ່ແມ່ນພະເຢຊູເຈົ້າ. ຂໍ້ທີ 16 ພະເຢຊູເຈົ້າຈຶ່ງກ່າວແກ່ນາງວ່າ, ມາຣີ. ນາງປິ່ນໜ້າມາຫາພະອົງ ແລ້ວເວົ້າເປັນພາສາເຮັບເບຣີວ່າ, ຣັບໂບນີ, ແປວ່າພະອາຈານ. ທ່ານຜູ້ຟັງທີ່ເຄົາລົບ, ພວກເຮົາຈະເຫັນວ່ານາງມາຣີຄິດວ່າ ພະເຢຊູເຈົ້າຍັງບໍ່ໄດ້ເປັນຄືນຈາກຄວາມຕາຍ ແລ້ວກໍພະອົງຍັງຊົງເປັນສົບຢູ່ ແລ້ວກໍມີຄົນລັກເອົາໄປ. ອັນນັ້ນກໍຄືໃນຄວາມຄິດຂອງນາງ, ທ່ານຜູ້ຟັງ. ນາງຈຶ່ງມີຄວາມໂສກເສົ້າເສຍໃຈ, ອາໄລອາວອນນຳສົບຂອງພະເຢຊູເຈົ້າ. ແຕ່ໃນຄວາມເປັນຈິງ, ດັ່ງທີ່ພວກເຮົາໄດ້ຟັງນຳກັນ, ກໍຄືວ່າພະເຢຊູເຈົ້າຊົງເປັນຄືນຈາກຄວາມຕາຍ, ແລ້ວກໍໃນເວລານີ້ ພະອົງກຳລັງສົນທະນາກັບນາງ, ທ່ານຜູ້ຟັງ. ພະເຢຊູເຈົ້າຢູ່ໃກ້ໆນາງເອງ ແລ້ວກໍສົນທະນາກັບນາງ. ທຳອິດນາງກໍບໍ່ຮູ້, ທ່ານຜູ້ຟັງ. ນາງຈຶ່ງມີຄວາມໂສກເສົ້າ. ສິ່ງທີ່ພວກເຮົາໄດ້ຮຽນຮູ້ໃນເວລານີ້ກໍຄືວ່າ ຊີວິດຂອງພວກເຮົາກໍເຊັ່ນດຽວກັນ, ຫາກພວກເຮົາເບິ່ງໃນສາຍຕາຂອງຕົນເອງ, ເບິ່ງຕາມຄວາມຮູ້ສຶກຂອງພວກເຮົາ, ຕາມຄວາມນຶກຄິດຂອງພວກເຮົາ, ພວກເຮົາຈຳກັດຄວາມຍິ່ງໃຫຍ່ຂອງພະເຈົ້າ, ທ່ານຜູ້ຟັງ. ພວກເຮົາກໍຈະມີຄວາມໂສກເສົ້າເສຍໃຈ, ຮູ້ສຶກວ່າຊີວິດຂອງພວກເຮົານັ້ນຕ້ອງຕໍ່ສູ້ພຽງລຳພັງ, ໂດດດ່ຽວພຽວພອຍ. ຊີວິດຂອງພວກເຮົາບໍ່ໄດ້ມີພະເຈົ້າຢູ່ໃນຄຽງຂ້າງພວກເຮົາ. ເບິ່ງຄືວ່າພະເຈົ້າຢູ່ໄກຈາກພວກເຮົາ, ທ່ານຜູ້ຟັງ. ຄືກັນກັບນາງມາຣີທີ່ຄິດວ່າພະເຢຊູເຈົ້ານັ້ນຍັງເປັນພະສົບຢູ່ ແລ້ວກໍຖືກຄົນລັກເອົາໄປ. ບໍ່ແມ່ນແນວນັ້ນ, ທ່ານຜູ້ຟັງ. ໃນຄວາມເປັນຈິງ, ພະເຢຊູເຈົ້າຊົງເປັນຄືນຈາກຄວາມຕາຍ ແລ້ວກໍສົນທະນາກັບນາງຢູ່. ຊີວິດຂອງພວກເຮົາກໍເຊັ່ນດຽວກັນ, ພະເຢຊູເຈົ້າຊົງເປັນພະເຈົ້າຜູ້ຊົງຍິ່ງໃຫຍ່, ຜູ້ຊົງມີໄຊຊະນະເໜືອຄວາມຕາຍ. ໃຫ້ພວກເຮົາໃຊ້ຄວາມເຊື່ອຂອງພວກເຮົາໃນພະເຈົ້າ ແລ້ວກໍຮູ້ຈັກຄວາມຈິງຂອງພະເຈົ້າວ່າພະອົງຊົງເປັນພະເຈົ້າຜູ້ຊົງບໍ່ໄດ້ຈຳກັດ, ທ່ານຜູ້ຟັງ. ເຊິ່ງເມື່ອພະເຢຊູເຈົ້າເອີ້ນຊື່ຂອງນາງມາຣີ ບອກວ່າ ມາຣີ, ນາງຈຶ່ງປິ່ນໜ້າມາຫາພະອົງ ແລ້ວກໍເວົ້າເປັນພາສາເຮັບເຣີວ່າ ຣັບໂບນີ, ແປວ່າພະອາຈານ. ນາງມາຣີເປັນຫຍັງຈຶ່ງຮູ້ທັນທີວ່າຄົນທີ່ກ່າວກັບນາງນັ້ນແມ່ນພະເຢຊູເຈົ້າ? ເພາະນາງຈື່ນ້ຳສຽງຂອງພະເຢຊູເຈົ້າ. ນາງລຶ້ງເຄີຍກັບການທີ່ພະເຢຊູເຈົ້າຊົງເອີ້ນຊື່ຂອງນາງວ່າ ມາຣີ. ທ່ານຜູ້ຟັງທີ່ເຄົາລົບ, ພະເຈົ້າຊົງຮູ້ຈັກພວກເຮົາທຸກໆຄົນ. ໃຫ້ພວກເຮົາມີຄວາມສະໜິດສະໜົມກັບພະເຈົ້າ, ລຶ້ງເຄີຍກັບພະອົງ, ທ່ານຜູ້ຟັງ. ສຽງເອີ້ນຂອງພະອົງນັ້ນເປັນສຽງເອີ້ນແຫ່ງຄວາມອ່ອນໂຍນ, ເປັນສຽງທີ່ສຸພາບອ່ອນຫວານ, ເປັນສຽງທີ່ມີຄວາມຮັກ, ຄວາມເມດຕາກະລຸນາ, ທ່ານຜູ້ຟັງ. ພະເຢຊູເຈົ້າບໍ່ໄດ້ຕຳໜິ, ພະອົງບໍ່ໄດ້ກ່າວຮ້າຍຕໍ່ກັບນາງມາຣີທີ່ບໍ່ໄດ້ຈື່ພະອົງ, ທ່ານຜູ້ຟັງ. ເພາະວ່ານາງມາຣີນັ້ນມີແຕ່ໂສກເສົ້າເສຍໃຈ, ຮ້ອງໄຫ້ຈົນນ້ຳຕາເຕັມໜ້າ, ຈຶ່ງບໍ່ຮູ້ວ່າຜູ້ໃດເປັນຜູ້ໃດ. ໃນທີ່ສຸດ, ພະເຢຊູເຈົ້າກ່າວ, ນາງກໍຮູ້ທັນທີວ່າເປັນພະເຢຊູເຈົ້າ. ພະເຢຊູເຈົ້າຈຶ່ງບອກວ່າ, ຢ່າໜ່ວງໜ່ຽວເຮົາໄວ້ເຖາະ, ເພາະເຮົາຍັງບໍ່ທັນໄດ້ໄປຫາພະບິດາເຈົ້າ. ແຕ່ໃຫ້ເຈົ້າໄປຫາພີ່ນ້ອງຂອງເຮົາ ແລະ ບອກພວກເຂົາວ່າ ເຮົາຈະຂຶ້ນໄປຫາພະອົງຜູ້ເປັນພະບິດາເຈົ້າຂອງເຮົາ ແລະ ພະບິດາເຈົ້າຂອງພວກເຈົ້າ, ຈະເມືອຫາພະເຈົ້າຂອງເຮົາ ແລະ ພະເຈົ້າຂອງພວກເຈົ້າ. ດັ່ງນັ້ນ ນາງມາຣີໄທມັກດາລາຈຶ່ງໄປບອກຂ່າວນີ້ແກ່ພວກສາວົກວ່າ ຕົນໄດ້ເຫັນອົງພະຜູ້ເປັນເຈົ້າ ແລະ ບອກພວກເພິ່ນຕາມທີ່ພະອົງໄດ້ບອກແກ່ນາງ. ທ່ານຜູ້ຟັງທີ່ເຄົາລົບ, ພະເຢຊູເຈົ້າໄດ້ບອກໃຫ້ນາງມາຣີໄປຫາພວກສາວົກຂອງພະອົງ, ທ່ານຜູ້ຟັງ, ວ່າພະເຢຊູເຈົ້ານັ້ນຈະສະເດັດຂຶ້ນສູ່ສະຫວັນ ໄປຫາພະບິດາເຈົ້າ, ໄປຫາພະເຈົ້ານັ້ນເອງ, ທ່ານຜູ້ຟັງ. ນີ້ກໍຄືສິ່ງທີ່ເປັນຂ່າວດີ, ເປັນສິ່ງທີ່ສຳຄັນ, ແລ້ວກໍຜູ້ທີ່ເຊື່ອວາງໃຈໃນພະອົງໃນເວລານັ້ນ ຕ້ອງຮູ້ ແລ້ວກໍເຂົ້າໃຈວ່າພະເຢຊູເຈົ້າທີ່ເຂົາເຈົ້າເຊື່ອວາງໃຈນັ້ນ ເປັນພະເຈົ້າຜູ້ຊົງເປັນຄືນຈາກຄວາມຕາຍ ແລະ ຈະສະເດັດຂຶ້ນໄປປະທັບຢູ່ເທິງແຜ່ນດິນສະຫວັນຄອບຄອງຕະຫຼອດໄປ, ທ່ານຜູ້ຟັງ. ນັ້ນກໍຄືກຽດສັກສີ, ຄວາມຍິ່ງໃຫຍ່, ລິດອຳນາດຂອງພະເຈົ້າ. ຂອບພະຄຸນພະເຈົ້າ, ທ່ານຜູ້ຟັງ. ພະເຈົ້າທີ່ພວກເຮົາເຊື່ອວາງໃຈກໍຄືອົງພະເຢຊູເຈົ້າ, ເປັນພະເຈົ້າຜູ້ຊົງຍິ່ງໃຫຍ່ ແລ້ວກໍເປັນພະເຈົ້າຜູ້ຊົງເປັນຄືນຈາກຄວາມຕາຍ ແລ້ວກໍມີຊີວິດດຳລົງຢູ່ຕະຫຼອດໄປ, ຕະຫຼອດນິດນິລັນດອນ, ທ່ານຜູ້ຟັງ. ນັ້ນກໍຄືຄວາມຍິ່ງໃຫຍ່ຂອງພະອົງ. ໃຫ້ພວກເຮົາເຊື່ອວາງໃຈໃນພະອົງ. ເມື່ອພວກເຮົາເຊື່ອວາງໃຈໃນພະອົງ, ພະອົງກໍຈະຊົງຊ່ອຍເຫຼືອຊີວິດຂອງພວກເຮົາທຸກໆສະພາບການ, ທຸກໆເຫດການ, ແລ້ວກໍພະອົງຈະຊົງອວຍພອນຊີວິດຂອງພວກເຮົາທຸກໆຄົນ, ທ່ານຜູ້ຟັງ. ມື້ຕໍ່ໄປພວກເຮົາຈະຮັບຟັງນຳກັນໃນຫົວຂໍ້ທີ່ບອກວ່າ ພະເຢຊູເຈົ້າຊົງສຳແດງພະອົງແກ່ບັນດາສາວົກຂອງພະອົງ, ທ່ານຜູ້ຟັງ. ການທີ່ພະເຢຊູເຈົ້າຊົງສຳແດງພະອົງເອງຕໍ່ສາວົກຂອງພະອົງ ເພື່ອໃຫ້ພວກສາວົກຂອງພະອົງນັ້ນມີຄວາມເຊື່ອໄວ້ວາງໃຈໃນພະອົງ ແລ້ວກໍເຫັນລິດອຳນາດຄວາມຍິ່ງໃຫຍ່ຂອງພະອົງ, ສາວົກຈຶ່ງຈະມີຄວາມກ້າຫານ, ສາວົກຈຶ່ງຈະມີຄວາມຫວັງໃຈໃນອົງພະເຢຊູເຈົ້າ, ແລ້ວກໍເປັນການຢັ້ງຢືນວ່າທຸກຄຳສອນ, ທຸກຄຳກ່າວຂອງພະອົງນັ້ນເປັນຄວາມຈິງ, ບໍ່ມີຂໍ້ຂາດຕົກບົກຜ່ອງ, ທ່ານຜູ້ຟັງ, ແຕ່ເປັນຄວາມຈິງທຸກປະການ. ຂອບພະຄຸນພະເຈົ້າ, ທ່ານຜູ້ຟັງ. ສຳລັບມື້ນີ້ລາຍການຂອງພວກເຮົາດຳເນີນມາຮອດນີ້ກໍສິ້ນສຸດພຽງເທົ່ານີ້. ຂ້າພະເຈົ້າ ພອນປະເສີດ ຜູ້ດຳເນີນລາຍການ ຂໍກ່າວຄຳວ່າ ຂໍພະເຈົ້າອວຍພະພອນທ່ານຜູ້ຟັງທຸກທ່ານ. ພົບກັນໃໝ່ໃນມື້ຕໍ່ໄປ. ສະບາຍດີ.